ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ປະທານາທິບໍດີອາເມລິກາສືບຕໍ່ຍົກລະດັບອັດຕາພາສີທົ່ວໂລກຂຶ້ນ15%. ໃນຕອນຄ່ຳວັນທີ21 ກຸມພາ ຕາມເວລາວໍຊິງຕັນ, ທ່ານ ໂດນັລ ທຣຳ ປະທານາທິບໍດີອາເມລິກາ ປະກາດວ່າ ສືບຕໍ່ຍົກລະດັບອັດຕາພາສີທົ່ວໂລກ ສຳລັບບັນດາສິນຄ້ານຳເຂົ້າອາເມລິກາແຕ່10%, ປະກາດໃນວັນທີ20 ກຸມພາ ຂຶ້ນ15%. ປະທານາທິບໍດີອາເມລິກາຢືນຢັນວ່າ ອັດຕາພາສີນີ້ມີຜົນບັງຄັບໃຊ້ໃນທັນທີ ແລະ ໄດ້ຮັບການກວດກາດ້ານກົດໝາຍແລ້ວ. ການກະທຳດັ່ງກ່າວເກີດຂຶ້ນພາຍຫຼັງສານສູງສຸດອາເມລິກາອອກຄຳຕັດສິນປະຕິເສດສ່ວນຫຼາຍບັນດາມາດຕະການພາສີອາກອນເລິກເຊິ່ງກວ້າງຂວາງ, ເຊິ່ງອຳນາດການປົກຄອງຂອງປະທານາທິບໍດີ ໂດນັລ ທຣຳ ນຳໃຊ້ກ່ອນນັ້ນ. ກ່ອນໜ້ານັ້ນ, ວັນທີ20 ກຸມພາ, ພາຍຫຼັງສານສູງສຸດອາເມລິກາປະຕິເສດບັນດາລະດັບອັດຕາພາສີອາກອນນຳເຂົ້າສົມທົບໃນລວງກວ້າງຂອງປະທານາທິບໍດີ ໂດນັລ ທຣຳ, ອີງຕາມກົດໝາຍວ່າດ້ວຍສິດເສດຖະກິດດ່ວນສາກົນ ອີປຣາ, ຜູ້ນຳໜ້າທຳນຽບຂາວປະກາດວ່າ ທ່ານໄດ້ເຊັນລັດຖະດຳລັດຈັດວາງອັດຕາພາສີທົ່ວໂລກ10%ຕາມມາດຕາ122 ຂອງກົດໝາຍວ່າດ້ວຍການຄ້າປີ1974 ດ້ວຍຜົນບັງຄັບໃຊ້ນັບແຕ່ວັນທີ24 ກຸມພາ. ໃນນັ້ນ, ຍົກລະດັບບັນຊີລາຍຊື່ບັນດາຜະລິດຕະພັນອອກຈາກເລື່ອງຖືກຈັດວາງອັດຕາພາສີໃໝ່, ລວມມີຊີ້ນງົວ, ໝາກເລັ່ນ, ໝາກກ້ຽງ, ຢຸກຢາ, ລົດໂດຍສານ. ຄວາມສາມາດຜະລິດໄຟຟ້າດ້ວຍພະລັງງານແສງຕາເວັນຂອງຈີນເພີ່ມຂຶ້ນ14%ໃນປີ2025. ຂໍ້ມູນທີ່ອົງການພະລັງງານແຫ່ງຊາດຈີນປະກາດໃນວັນທີ21 ກຸມພານີ້ ສະແດງໃຫ້ເຫັນວ່າ ປີ2025 ຄວາມສາມາດຜະລິດໄຟຟ້າດ້ວຍພະລັງງານແສງຕາເວັນຂອງຈີນໄດ້ເພີ່ມຂຶ້ນ317 ລ້ານກິໂລວັດ, ເພີ່ມຂຶ້ນ14%ເມື່ອທຽບໃສ່ປີ2024. ນັບມາຮອດເດືອນທັນວາປີ2025 ຄວາມສາມາດຜະລິດໄຟຟ້າດ້ວຍພະລັງງານແສງຕາເວັນຂອງຈີນໄດ້ບັນລຸເຖິງ1 ຕື້ 200 ລ້ານກິໂລວັດ. ອຸດສາຫະກຳພະລັງງານແສງຕາເວັນຂອງຈີນໄດ້ຮັກສາທ່ວງທ່າການພັດທະນາທີ່ວ່ອງໄວ. ການຫັນມານຳໃຊ້ພະລັງງານສີຂຽວກາກບອນຕ່ຳໄດ້ຮັບປະສິດທິຜົນຢ່າງເດັ່ນຊັດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.